ບາຍດີເດີທຸກຄົນ ສະບາຍດີຕອນສວຍຈາກນະຄອນຫຼວງວຽງຈັນນະທຸກຄົນ. ມື້ນີ້ກົບໄປແຄມປິງຢູ່ສະນາຄາມນະທຸກຄົນ. ໃຊ້ເວລາເດີນທາງຈາກນະຄອນຫຼວງວຽງຈັນປະມານ 3 ຊົ່ວໂມງເນາະ. ພວກເຮົາໄປກັນລົດໄອລີເນາະ ໄອລີຢູ່ໜ້າໄປ ມີສີ່ຄົນ ແລ້ວກະທີເຈມກັບໝູ່ທີເຈມຄົນໜຶ່ງ ເປັນຫົກຄົນເນາະ. ແລ້ວເຂົາເຈົ້າຈະຂີ່ລົດຈັກໄປ ທີເຈມ ຢູໂນ ຂີ່ລົດຈັກໄປ. ໄປແຄມປິງທຸກຄົນ ເບິ່ງທະເລໝອກເນາະ. ຕອນນີ້ໄລ່ເປັນ 2 ໂມງເນາະ ສາມ ສີ່ ຫ້າ ໄປເຫັນໜ້າງານກ່ອນ ປະມານ 5 ໂມງຮອດ. ນີ້ໄປກັບລູກພີ່ໃຫຍ່ ຈັດໄປ ມື້ນີ້ພາໄປແຄມ ໄປແຄມປິງເນາະ ພາໄປຫາໝອກງາມ. ໄປ ນີ້ໄອ້ບອບກໍໄປ ເຈຕິງ ສາຍສົດ ລົດພວກເຮົາຂີ່ກັນສີ່ຄົນ ເຈມກັບອ້າຍຂີ່ລົດຈັກໄປເນາະ. ໄປ ໄປເຈີກັນຢູ່ພຸ້ນເລີຍ. ໃຈເອົາລົດຈັກໄປເລີຍເນາະ. ແວະຊື້ສະເບຍ ຊີພີ ຊື້ອີ່ຫຍັງໄປຈຸ້ມກິນເນາະ ຕອນແລງ. ເອົາຫຍັງໄອ້ບອບ? ເຮົາຊິດາດຫວາ? ອໍ ຈຸ້ມນຳເນາະ. ໂອເຄ ມີແຊ່ແຂງ ມີໄກ່ ມີຫຍັງເນາະ. ໂດຍ ເພາະວ່າແຈ່ວສຸກີ້ ນີ້ຊີ້ນບາໄລ 75 ໜ້າຈະມີລາຄາຢູ່ນະ ແສນໜຶ່ງ ແສນສິບ 95. ດຽວຊິເບິ່ງລາຄາໃຫ້ທຸກຄົນເບິ່ງເນາະ. ອັນນີ້ເທົ່າໃດ? 75 75 ພັນ. ຕອນນີ້ທຸກຄົນລາຄາ ດູກຂ້າງແສນສິບເນາະ ແສນສິບ ໜຶ່ງ ສອງ ສາມ ລາຄາສ່ຳນີ້ດູກຂ້າງໂລໜຶ່ງເນາະ. ຖືກຫຼືແພງ ຄອມເມັນມາແດ່ເນາະທຸກຄົນ. ສັນຄໍ ຊິເອົາສອງພຸ້ນນະ ໝູ ເຄິ່ງໂລ ອັນນີ້ເຄິ່ງໂລ ລາຄາເທົ່າໃດວະ? ກັບເສື້ອ ມີສາມ ຫົກຄົນ ພໍຢູ່ເນາະ. ເອົາແທ້ ແວະຕະຫຼາດອະ ໄປ ມັນຢູ່ນີ້ ມັນມີແວະຕະຫຼາດອະ. ອັນນີ້ບໍ່ເປັນຊຸດເລີຍຫວາ? ບໍ່ ນ້ຳຈິ້ມ ນ້ຳຈິ້ມ ເອົາໄດ້ສອງກິນ ກອດອັນນີ້ລະ ເສື້ອຮ້ອງໄຫ້ແພັກໜຶ່ງ ເຄິ່ງໂລ. ໄອ້ລີເອົາເກືອມາບໍ່? ເອົາມາກະທະກ່ອນ. ເກືອນັ້ນແຊບເດ້. ບໍ່ ອັນນັ້ນຫຼັງຈຸ່ມແລ້ວພຸ້ນແຫຼະ. ໂອເຄ ດາດອັນນັ້ນນະ ດາດກະທະນ້ອຍໆ ຄ່ອຍນະ ເທື່ອລະຕ່ອນ ເທື່ອລະຕ່ອນ. ໝໍ້ຈະມີບໍ່? ຈະມີໝໍ້ຈຸ່ມ ມີ ບໍ່ ນ້ຳຈຽວເນາະ. ມາແວະຕະຫຼາດເນາະທຸກຄົນ ຊື້ຜັກ ໝາກໄມ້ເຕັມເລີຍ. ຂຽບ ໂອ້ ມີຫຼາຍມາກເລີຍ. ໝາກມ່ວງ ໝາກກ້ຽງ ລຳໄຍ ໂລ 40 ໂລປະມານເກືອບ 2 ດອນ. ເອົາຜັກເນາະໄປຈຸ່ມກິນ. ຜັກຈຸ່ມ ບໍ່ ຈຸ່ມບໍ່ມີ ບໍ່ມີເນາະ. ຄໍໄດ້ນີ້ ອັນນີ້ໂລເທົ່າໃດແມ່? ໂລ 40 ອໍ ໂລ 40 ຄໍເນາະ. ບໍ່ມີຜັກເລີຍ. ໄປຊື້ທາງໜ້າບໍ່? ໜ້າ ໂຕເຮົາຈ່ອມແລ້ວໄດ້ຖົງລະ 10 ເປັນແລ້ວໄດ້. ໄປ ອັນນັ້ນເລີຍ ບ່າຍເຂົ້າ ບ່າຍເຂົ້າ ຂາກັບ ກິນໄດ້ແລ້ວເດ້. ໂລ 40 ສ່ຳນີ້ທຸກຄົນ ລາຄາ ຄໍນະ. ໄປ ບໍ່ມີຜັກ. ແລ້ວແຊງໂລເທົ່າໃດ? ໄດ້ 90 ໂລ 90 ໂອ້ 2 ໂລພຸ້ນນະ ໄດ້ 2 ໂລໃຫ້ກໍໄດ້. ໂລ 90 ລາຄາສ່ຳນີ້. ລ້າງບໍ່? ລ້າງເລີຍບໍ່ອ້າຍ? ຈະລ້າງເອງບໍ່? ດຽວຊິໄປລ້າງເອງກໍໄດ້. ໂລ 90. ອັນນີ້ເທົ່າໃດນີ້? ໂຕນີ້ 49 ພັນ. ແປດແສນ ໂລ 90 ແພງຫຼືຖືກ ຄອມເມັນມາເບິ່ງເນາະທຸກຄົນ. Grab ດອນລາແຊງ ໝູ ລະມຸດ ມີຄົບເນາະ. ມັນໝາກຫຍັງວະ? ນີ້ໝາກຫຍັງວະ ອ້າຍບອບ? ໝາກນາວໂຮອະ. ເອີ ແມ່ນລະ ນາວໂຮ. ອັນນີ້ເທົ່າໃດນີ້? ຕົວນັ້ນ 20,000 ບາດ. ອໍ 20,000 ປະມານ 1 ດອນ 30 ບາດ. ອັນນີ້ອັນ ຂ້າມປ້ອມເນາະນີ້. ຕົວນີ້ກໍ 20,000. 20,000 ເອົາ ລາຄາສ່ຳກັນ. ຢ່າງລະອັນບໍ່? ບໍ່ເອົາແຫຼະ ເອົາຂ້າມປ້ອມຊະ. ໂດຍ ເຮົາໂອນ. ມາແວ່ຕະຫຼາດທີສອງເນາະ ຊື້ຜັກ ຊື້ຜັກໄປຈຸ່ມ. ຜັກກູດເອົາບໍ່ນີ້? ຜັກກູດໄປຈຸ່ມໄດ້ຫວາ? ໄດ້ອີກແຊບ. ເອົາຫວາ? ຜັກຫຸ່ມ ຜັກກູດກະຈຸ່ມຫວາ? ໃຊ່ ຜັກກູດ ຜັກທຳມະຊາດນີ້. ອໍ ມັນຊິມີຫຍັງ? ຜັກກາດຂາວບໍ່ມີແມ່ນບໍ່? ອັນນີ້ຂົມບໍ່? ອັນນີ້ມັກຂົມບໍ່? ອຳລຳ ອຳລຳ ບໍ່ເຂົ້າກັນ ບໍ່ເຂົ້າກັນ. ມັກ ກັນຈອງນະ. ອັນນັ້ນເລີຍ ຕັດເລີຍ ຊື້ແລ້ວຕັດ ຕັດ ຕັດ ໃສ່ຖົງເລີຍ. ເອີ ແມ່ເຮັດ ພ້ອມຍວມເລີຍ ພ້ອມຍວມກິນເລີຍນະ ບໍ່? ໝາກນາວ ໝາກແຕງ. ເອົາມີດບໍ່? ເອົາມີດບໍ່? ເອົາອັນລະໜ້ອຍ ເອົາອັນລະໜ້ອຍ ຊື້ຊ່ວຍໆຫຼາຍໆອັນ ເອົາອັນນັ້ນເລີຍ. ຕັດຈັ່ງໃດ? ອໍ ກ່ຽວປະກອບ ຕັດແບບກຽມພ້ອມຈຸ່ມເລີຍແມ. ເອີ ມາພີ່ ພີ່ຕັດໃຫ້. ຕັດ ຕັດ ສາມສີ່ຕອນ. ເອົາຈັກອັນ? ເອົາຫົ່ມແດ່ ເອົາຫົ່ມນຳ ເອົາແນວລະໜ້ອຍ ເອົາແນວລະໜ້ອຍແມ່. ແບ່ງ ຜັກຢູ່ໃນກໍມີ. ແບ່ງກັນເນາະ ຫຼາຍຮ້ານຢູ່ເດ້ນີ້. ບົ້ງເອົາສອງນະ. ເຮົາກິນບໍ່ ຄົນບັກຫຼາຍ. ໂອ້ ຜັກບົ້ງມັດເທົ່າໃດແມ່? ສາມມັດ 10. ສາມມັດ 10. ສາມມັດ 10,000 ປະມານ 50 ເຊັນ. ເອົາສາມມັດເນາະ 10,000. ເອົາສາມມັດກໍໄດ້ 10,000 ເອີ. ລາຄາເທົ່ານີ້ ອັນນີ້ເອົາໄປຈຸ່ມແມ່ນບໍ່? ກໍດີໄດ໋. ລາຄາສ່ຳນີ້ ສາມມັດ 10,000. ນ້ອຍໆ ໃຫຍ່ໆ ດູ ປັດຄໍ. ຊື້ຜັກກາດນະທຸກຄົນ ຜັກອັນນີ້ຜັກຂົມບໍ່ນີ້ ຈຸ່ມກິນ ຫົກຄົນນະ ພໍດີ. ອັນນີ້ ທຸກຄົນ ຕອນນີ້ຮອດແລ້ວເນາະ ຮອດຈຸດຊົມວິວພູແດນເມືອງ ທຸກຄົນເບິ່ງ ອັນນີ້ຈະເປັນວິວທີ່ເຫັນເນາະ ນີ້ເປັນຈຸດກາງເຕັນຢູ່ນີ້. ພວກເຮົາຮອດຕອນ 4 ໂມງ 43 ທຸກຄົນ ອອກມາຈັກໂມງແລ້ວບໍ່ຈື່ເນາະ. ເບິ່ງວິວ ໂອ້ໂຫ ອັນນີ້ເປັນຝັ່ງໄທເນາະ ເຫັນນ້ຳຂອງໄຫຼລົງໄປ. ໂອ້ໂຫ ວິວ ພໍດີໂຄ້ງຫຼ່ຽມນີ້ ງາມຂະໜາດ. ນັ້ນກໍເປັນຈຸດ ອີກຈຸດໜຶ່ງເທິງສຸດ ຖືວ່າມີໄຟຟ້າ ມີອີ່ຫຍັງຄົບເນາະ. ວ່າຄັກໆ ວິວດີເລີຍທຸກຄົນ. ເຫັນຝັ່ງໄທເປັນພູເຂົາເນາະ ພູເຂົາ ພູເຂົາ. ກໍຖືວ່າໂອເຄ ຕັ້ງແຕ່ປາກຮ່ອງມັນເນາະ ຂຶ້ນມາ 2 ກິໂລແມັດທຸກຄົນ. ເສັ້ນທາງຕອນຊ່ວງນີ້ເນາະ ພວກເຮົາມານີ້ກະບໍ່ມີຝົນຕົກເດ້ ມັນຈະເປັນທາງຈັ່ງຊີ້ ທາງແດງຈັ່ງຊີ້ ຂຶ້ນມາງ່າຍຢູ່ ແຕ່ກໍຄ່ອນຂ້າງຊັນໜ້ອຍໜຶ່ງເນາະ. ແຕ່ຖ້າທຽບກັບພູຈະແລງ ອັນນີ້ແບບເບບີ ເບົາໆເລີຍເນາະ. ທາງຂຶ້ນມາຢູ່ພຸ້ນ ນີ້ກໍຊິກຽມກາງເຕັນກາງຫຍັງເນາະທຸກຄົນ. ເລືອກເອົາເລີຍ ມຸມຊິນອນຢູ່ໃດ ໜຶ່ງ ສອງ ສາມ ສີ່ ອາດຈະຢູ່ໃກ້ໆກັນນີ້ເນາະ. ແມ່ນ ໂອ້ ຖ່າຍວິວແຮງຄັກ. ກາງເຕັນແລ້ວເນາະທຸກຄົນ ຕອນນີ້ 5 ໂມງເຄິ່ງ ເບິ່ງວິວ Look at that ໂຄດງາມ. ໂອ້ໂຫ ໃນຝັ່ງໄທນ້ຳຂອງ ເຫັນສາຍນ້ຳຂອງໄປ ແລ້ວເຫັນນ້ຳຂອງໂຄ້ງນີ້ ວິວກົບນອນ ຕື່ນມາເປີດຫົວຈະຢູ່ຝັ່ງນີ້ເນາະ ຕີນປິ່ນໄປຝັ່ງພຸ້ນ ເປີດມາກໍຄືວິວແຕ່ເຊົ້າເນາະ. ຫວັງວ່າຊິມີທະເລໝອກທຸກຄົນ ມັນເປັນໝອກແບບເຕັມເລີຍ ໂອ້ ແຮງຄັກ. ຕອນນີ້ເຈມຍັງບໍ່ຮອດເນາະ ລົດເພ ລົດອີກ ລົດໝູ່ເຈມເພ ເລີຍຕາມມາຕາມຫຼັງເນາະ ວ່າເຮົາຮອດກ່ອນ. ຕາເວັນເລີ່ມລະ ເລີ່ມຕົກດິນລະ ສີບົວງາມໆ. Look at that ໂອ້ ໂອ້ ວິວດີແຮງທຸກຄົນເອີຍ ຝັ່ງນີ້ກໍງາມຂະໜາດ. ອັນນີ້ກໍຈະຈອງໝົດເນາະ ສີ່ລານກາງເຕັນນີ້ ພວກເຮົາກໍນັບໄປເບິ່ງ. ອັນນີ້ເປັນເຂົ້າເດ້ທຸກຄົນ ນີ້ເປັນເຂົ້າ ເຫັນບໍ່? ມັນຈະເປັນເຫຼືອງໆ ອ່ອນງາມໆ ຫຼຽວໄປເຫັນພຸ້ນເນາະ. ໂອ້ໂຫ ສຸດຍອດ ເຫັນກັບຕາ ໂຄດງາມທຸກຄົນເອີຍ. ຕາເວັນເລີ່ມຕົກແລ້ວຕອນນີ້ເນາະ ພຸ້ນ. ວ້າວ ສວຍ. ຈຸດອັນຊົມວິວຢູ່ເທິງເນາະ ຈຸດນອນຈະຢູ່ລຸ່ມ ແລ້ວກະຢູ່ເທິງກໍມີບ່ອນນອນຄືກັນທຸກຄົນ. ດຽວກົບພາຂຶ້ນໄປເບິ່ງເນາະ ມຸມນີ້ ຂຶ້ນມາໜ້ອຍດຽວທຸກຄົນ ສວຍເດ້. ກໍຈະເປັນຈັ່ງຊີ້ເນາະ ມີປັກໄຟໃຫ້ ຜູ້ໃດມານອນນີ້ ເຕັນລະ 250,000 ທຸກຄົນ ເຕັນໜຶ່ງເນາະ. ດຽວຊິຂຶ້ນເງິນໃຫ້ທຸກຄົນເບິ່ງ. ເຮີ້ຍ ກໍເມື່ອຍໜຶ່ງຢູ່ເດ້. ມີປັກໄຟ ມີຫ້ອງນ້ຳເນາະ. ວ້າວ ເຕັນກົບນອນຢູ່ລຸ່ມ ພວກເຮົາຊິນັ່ງນີ້. ຈຸດຕົວນີ້ເນາະ ຈຸດເປັນຈຸດຫຼັກທີ່ເປັນໄວຣັລ ທີ່ຫຼາຍຄົນມາຍ່າງຂຶ້ນຂັ້ນໄດ ຢູ່ຂັ້ນໄດຕົວນີ້ ເປັນໄວຣັລຢູ່ຕິກຕັອກ ຢູ່ເຟສບຸກ. ຮອດແລ້ວພູແດນເມືອງເນາະ ປ້າຍຖ່າຍຮູບຢູ່ຫັ້ນ. ອັນນີ້ກໍມີໝ່ອງຂາຍເບຍ ນ້ຳດື່ມອີ່ຫຍັງເນາະ ແຕ່ວ່າອາຫານຕ້ອງກຽມມາເອງທຸກຄົນ. ຢາກກິນຊີ້ນດາ ຢາກກິນຫຍັງກຽມມາເອງເນາະ. ກໍມີຂາຍຢູ່ ຕຳບັກຫຸ່ງປີ້ງຊື່ໆ. ນີ້ ຕົວນີ້ທີ່ເຂົາເຈົ້າມັກຖ່າຍເນາະ. ຮອດແລ້ວພູແດນເມືອງ. ສວຍ ຝັ່ງນີ້ຕາເວັນຕົກ. ເສັ້ນຕົວນີ້ຈະໄປຊະນະຄາມເນາະ ມີເສັ້ນທາງ. ງາມບໍ່ທຸກຄົນ ເສັ້ນທາງໄປ. ອາດຈະໄດ້ເອົາໂທລະສັບຖ່າຍເນາະ. ຮູບພູມັນຊ້ອນກັນເປັນເລເຢີ ເລເຢີ ງາມຂະໜາດ. ຫ້ອງນ້ຳກໍຢູ່ໃກ້ໆນີ້ເນາະທຸກຄົນ. ເອົາ ຜູ້ໃດກິນເຂົ້າຢຸດກ່ອນເນາະ. ຈະເປັນບ່ອນນັ່ງ ບ່ອນນັ່ງເດີທຸກຄົນ ບໍ່ແມ່ນຊັກໂຄຣກ. ກໍມີນ້ຳຢູ່ນີ້ ອາບນ້ຳຢູ່ນີ້ເນາະ. ມີຫ້ອງດຽວ ມີຫ້ອງດຽວທຸກຄົນ. ເປັນຫ້ອງນ້ຳ ວິວ. ໂອ້ ນ້ຳດື່ມຖືວ່າເອົາຂຶ້ນມາຕົວນີ້ ຂຶ້ນມາໄດ້ນີ້ ມາໃຊ້ໄດ້ນີ້. ມາ ອັນນີ້ຮອດເວລາດິນເນີເນາະທຸກຄົນເນາະ. ນີ້ 6 ໂມງ 42 ເຈມຫາຮອດ. ເປັນຈັ່ງໃດ ຂັບລົດມາ? ຄັກ ຄັກບໍ່? ແມ່ນ ມ່ວນ. ມີຄັນໜຶ່ງມັນ ເພນບໍ່? ກໍເລີຍຝາກໄວ້ກັບຄົນໃນບ້ານຫັ້ນນະ. ແລ້ວກໍເອົາຊ້ອນດຽວມາ ບັກອ້າຍພາເຂົ້າໂຄ້ງທຸກໂຄ້ງເລີຍ. ເດ້ ຂີ່ຄັນນີ້ເດ້ ມໍເຕີຄອນເນາະ ສະເກມມາ. ເຮົາລົດຢູ່ທາງຫຼັງ ຈົນຊິບໍ່ມີຮອດບ່ອນນັ່ງນະ. ມັນຕູດ ບາດໜຶ່ງກໍຊິຕົກລົດແລ້ວ. ມາ ເຮົາກິນຈຸ່ມເນາະ ໂຕທີ່ເຮົາຊື້ຢູ່ຊີພີທຸກຄົນເດ້. ໝໍ້ແຄມປິງ ຫົກ ມາ ຄັກເລີຍ ເສືອນຳ. ຈັບ ຈັບ. ກິນຈຸ້ມເນາະ ສຸກີ້ ສຸກີ້ ຜັກຊື່ໆ. ບັນຍາກາດດີເນາະ ເລີ່ມເຢັນເດ້. ໂຮງເຫຍເຮົາມີແຕ່ໂຮງເຫຍຢູ່ຂ້າງທາງກ້ອນ. ບໍ່ ດຶງຖົງເຫຍມັນດົງດຳ ຖົງເຫຍອອກ ດົງດຳແມ່ນບໍ່? ຈາກມືປຶບຕ້ອງເຂົ້າຂີ້ເຫຍນີ້ຕ້ອງເຂົ້າຖົງເຫຍເລີຍກໍໄດ້ ບໍ່ຕ້ອງໃຫ້ກິນ. ພໍເສືອ ເອົາຈາກມືໄປທາງກ້ອງເລີຍ ເດັດເສືອໜຶ່ງ ຫອມທີ່ສຸດແລ້ວ. ຮູ້ສຶກວ່າແປກໆເລີຍ ສີສົ້ມ ສົ້ມເບິດ. ນະໂມຕັດສະ ພະຄະວະໂຕ ເດ້ ອັນ ຊຸດຫ້ອງນອນນະກໍສີສົ້ມເດ້ ເອົາໄປຕົ້ມນະ. ນີ້ເນາະແມ່ ແມ່ ມາ ມາ ຄັກເລີຍ ປາໂຕ ສຸດຍອດ ແຂງເລີຍ ເຊຟບອບ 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 ຈົບຫຼັກສູດວັດແກ້ວປາມາແລ້ວ. ນີ້ຄູບາໂຕນມາ ແມ່ນເລີຍນີ້. ຂໍສັ່ນກ່ອນ ມື້ນີ້ຂໍ ສັ່ນແຮງ ສັ່ນແຮງ. ໝໍ້ນີ້ມັນກົ້ນໜາ ມັນຄັນໄດ້ພົດແລ້ວມັນພົດເລື້ອຍໆເລີຍ. ບໍ່ຫວັງດີ. ໂອ້ ຂ້ອຍຊິເຮັດຕົວນີ້ມາກໍຍາກແລ້ວ. ຝາກລາວໄປ. ຫວານ ຫວານ ໄດ້ແລ້ວ ຫວານ ກິນຕອນກິນເຂົ້າຄືບົດນີ້ ປາ ປາ ໄດ້ບໍ່ຕົວນີ້? ອາດຈະດີກວ່າ. ໄດ້ກິນອາຍຂອງອ້າຍບອກເສື້ອປຸຍດ້ວຍ ໄປຕື່ມມາ ກີຕາກິນ ໂຄດເດືອດ ໂຄດຄັກ. ຜູ້ສາວໂສດໜຶ່ງ ມີຜົວສອງ ແມ່ງໄປນຳ. ອີກເນື້ອໜຶ່ງ ວ່າ ໂອ້ ບໍ່ໄດ້ ບໍ່ໄດ້ ດຽວເຮົາຊິແຕ່ງໃຫ້ເອງ. ມາປຸບນ້ອງກໍແຕ່ງ ຢາກເປັນລູກເຂີຍຂອງແມ່ເຈົ້າ ຢາກເປັນລູກເຂີຍຂອງພໍ່ເຈົ້າ ແລ້ວກໍທ່ອນນ້ອງເອງ ເຫຼືອນັ້ນແລ້ວກໍທ່ອນໃນບີດ ແລ້ວກໍເປັນຄົນແຕ່ງເອງ. ຕອນນ້ອງສົ່ງບີດທຸກຢ່າງປຸບເນາະໄປ ມັນເປັນໂຄວິດ ຕອນນັ້ນຫັ້ນລະ ຢາກລູກເຂີຍພວກໂຕສີ່ຄົນເນາະ ໂຕ ແລ້ວກໍນ້ອງໂຕບໍ່? ຢາກເປັນລູກເຂີຍແບບຕອນນັ້ນມີແຕ່ສາມຄົນ ກູດຍັງບໍ່ທັນປ່ອຍ. ເຈົ້າລີ້ເຈົ້າມີກະທາດກໍ ແບບມັນເປັນໂຄວິດນະ ຊ່ວງໂຄວິດແລ້ວກໍຈະປິດຄິວລົດ ພໍດີແຕ່ງແລ້ວປຸບທຸກຢ່າງ ອ້າຍໂຊກໍໂອນຄ່າບີດມາ ແລ້ວກໍບອກ ຖ່າຍມີເພງເດີ ເຮົາກໍລົງໄປ 300,000 ເຂົາຍັງລົງໄປຫາລາວ. ຄັນທຽບເປັນມູນຄ່າຕອນນີ້ ອ້າຍວ່າ 30 ລ້ານມາຢູ່ ຄັນເພງຕົວນັ້ນກັບຄືນມາເນາະ. ມັນກໍລົງໄປປຸບ ກໍຖ່າຍ ອ້າຍໂຊກໍຖ່າຍ ມື້ແລກນອນໂຮງແຮມ ມື້ສອງນອນໂຮງແຮມ ມື້ທີສາມໄປນອນມົນນຳດຽວ ໄດ້ເງິນເບິດ ນອນມົນ ນອນມົນຢູ່ກະຕູບລາວແຫຼະ ຝົນຕົກອີກ ຕື່ນເຊົ້າມາກະ ກໍພາໄປເລາະໜ່ວຍນັ້ນກະມາສົ່ງ ແລ້ວພໍດີອັນປ່ອຍເພງປຸບຫັ້ນ ກ່ອນມື້ນ້ອງກັບມາເພງລາວແບບເປັນໄວຣັລ ໄວຣັລແບບໄວເລີຍນະ ແບບປຸບໆໆໆ ຄົນເບິ່ງບັກຫຼາຍ ພໍດີລາວໄດ້ລ້ານວິວບໍ່ນີ້ແຫຼະ ແລ້ວນ້ອງລະໃສ່ໝໍ້ຂອງນ້ອງຖ່າຍແລ້ວພໍດີ ນ້ອງກໍອົດໃຈບໍ່ໄດ້ ກຳລັງກັບມາບ້ານ ລົດເມມັນແວະອັນຫຼັກ 35 ນ້ອງກໍຈົກໂນ້ດບຸກຂຶ້ນມາຊິປ່ອຍເລີຍ ໃສ່ໝໍ້ປ່ອຍຫຼັກ 35 ແຕ່ວ່າວິວຫັ້ນລະຜ່ານໄປ 2 ທິດ ຫາກໍໄດ້ແສນວິວ ບໍ່ທັນໃນໂຊແລ້ວຕອນນັ້ນ. ມາປຸບ ທິດທີສາມ ນ້ອງໂຫຼດຕິກຕັອກເຂົ້າມາເບິ່ງເລື່ອນເຫັນ ເອົ້າ ເອົ້າ ມີຄົນຫຼິ້ນເພງນີ້ ທີແລກກັງວົນແຫຼະ ເງິນໃນຢູທູບມັນຕ້ອງແບບຮອດ 100 ຫຼຽນຈັ່ງຖອນແນ່ເນາະ ຕອນນັ້ນມັນເຫຼືອປະມານ 80 ຫຼຽນນີ້ແຫຼະ ໂອ້ຍ ຈັ່ງໃດດີວະ ກູເງິນຍັງຂຶ້ນ ມາມື້ໃໝ່ເພງນັ້ນມັນກໍໄວຣັລ ເງິນກໍຂຶ້ນຈາກ 80 ໄປເປັນ 1,000 ຫຼຽນ ປຸບໆໆ ຂຶ້ນ ເອົາ ປານຫຼຽນຂຶ້ນເນາະ. ຂຶ້ນປຸບບໍ່ດຽວນະ ແລ້ວກໍວິວກໍຂຶ້ນແບບປຸບປຸບປຸບ ມື້ລະລ້ານວິວ ລ້ານວິວ ໂອ້ ແຕກເລີຍແມ່ນບໍ່? ເປັນເພງພິກເລີຍແຫຼະ ແລ້ວກໍຢາກເປັນລູກເຂີຍ ລູກເຂີຍໃສ່ມອງ ກໍຄືຢາກເປັນລູກເຂີຍ ບວກກັບໃສ່ໃຈໄດ້ແຕ່ມອງ ກໍຄືລູກເຂີຍໃສ່ມອງ. ແລ້ວ ເອົາໄປຂ້າງນອກໄປອາຈານ ບອກ ແລ້ວຕົກລົງກັນຈັ່ງໃດເລື່ອງ ບໍ່ໄດ້ຕົກລົງເລີຍນະຕອນນັ້ນ ເວົ້າເລື່ອງນ້ຳໃຈກັນແລ້ວ ເພາະວ່າຂ້ອຍຂາຍໄປແລ້ວເດບິ ເຮົາກໍບໍ່ໄດ້ຮູ້ວ່າມັນດັງຫຼືບໍ່ດັງ ເຮົາກໍບໍ່ໄດ້ລົມກັນວ່າ ກໍຖືວ່າເຂົ້າໃຫ້ສູງໝົດ. ແມ່ນ ແລ້ວລູກເຂີຍກໍເຂົ້າຂອງລາວ ແລ້ວລາວກໍຊື້ໂນ່ນນີ້ນັ້ນ ອຸປະກອນໃຫ້ ນ້ຳໃຈຫັ້ນນະ ຂ້ອຍກໍມາໄດ້ເຕັມໆ ກໍໃສ່ມອງ ສອງອ້າຍນ້ອງ. ກໍເປັນເພງພິກເລີຍ ແມ່ນ ພິກແລ້ວແຫຼະ. ໃສ່ມອງຄົນໄທໄປລອງ ລາວໂຫດກ່ອນບໍ່? ແມ່ນ ມາພ້ອມກັນ ໂອເຄເລີຍແຫຼະ. ວິວໂຫດກ່ອນບໍ່? ຊ່ວງໜຶ່ງເຂົາເຈົ້າເອົາແບບວ່າມາເຮັດເປັນເວີຊັນ ເວີຊັນຫຍັງວະ ເວີຊັນແບບເປັນລີລິກຫັ້ນນະ ວິວໄຕ່ກັນເລີຍໄດ໋ 10 ລ້ານວິວແປະກັນເລີຍ. ໄດ້ປັນຜົນຢູ່ບໍ່? ແຕ່ນ້ອງເຂົ້າອັນເກັບລິຂະສິດແລ້ວ ນ້ອງກໍໄປບອກເຂົາເຈົ້າວ່າ ຊ່ວຍລົບໃຫ້ໜ່ອຍນະຄັບ ມັນແຍ່ງວິວຕົ້ນສະບັບ. ເຂົາກໍໂອເຄຄັບ ເຂົາກໍລົບເລີຍຫັ້ນນະ. ແຕ່ດີແຕ່ວ່າມີເຮົາເຂົ້າສະຕຣີມແລ້ວ ມັນກໍເລີຍດູດມາທຸກຢ່າງເລີຍ ໃຜເອົາລົງໂນ່ນນີ້ນັ້ນ ເຂົ້າເຮົາເບິດ. ຄວາມໝາຍວ່າຄັນມັນເປັນເພງ ເນື້ອເພງໃກ້ຄຽງກັນ ເອົາໄປໂຄເວີມັນຈະ ມັນຈະມີແບບຄົນແບບດາວໂຫຼດວິດີໂອນະ ດາວໂຫຼດເພງເປັນວິດີໂອ ເພິ່ນກໍໄປອັບລົງຕໍ່ໆນະ. ເງິນມັນກໍເຂົ້າຂອງລິຂະສິດຄືເກົ່າ. ແມ່ນ ມັນດູດໄປ ມັນກໍຟູດດູດມາໃຫ້ເຮົາເບິດ. ໂອ້ ລະບົບດີເວີຍ. ດຽວນີ້ບໍ່ມີລະບົບເຖື່ອນແລ້ວເນາະ ເຫັນຕະກີ້ເຂົາເຮັດອັນ ໄດ້ເທົ່າໃດເພງໃສ່ມອງ? ເບັດເສັດ ສາຍດາກ ສາຍດາກ ເບັດເສັດເລີຍກໍປະມານ 200,000. 200,000 ຫຼຽນ. ແມ່ນ ໂຫດ ແຕ່ວ່າກໍບໍ່ແມ່ນວ່າເປັນເງິນກ້ອນນະ ມັນກໍເປັນເງິນເດືອນ. ແມ່ນ ເສັດ ມາຮອດເດິກ ແລ້ວມັນມີອີກໝໍ້ໜຶ່ງຢູ່ເຮືອນ ເຂົາບໍ່ໄດ້ມາ ເຮັດຫຍັງ? ໝໍ້ນ້ອຍເປັນໝໍ້ ອ້າຍບອບ ກະຫຼ່ຳ ຂົ້ວກະຫຼ່ຳເນາະ ຕົວໃຫຍ່ເປັນອັນ ແຕ່ວ່ານ້ຳມັນເຮົາບໍ່ມີ ເຮົາຕ້ອງລີດນ້ຳມັນຈາກຕົວນີ້. ໜັກ ບໍ່ແມ່ນ ເຊຟເດ້ ໄປຜາຈ້ອງກໍແມ່ນລາວເນາະ ແຕ່ງກິນ ພັນປາຍຫວາ 3,000 ປາຍ ຄັກເລີຍ. ມັນຊື້ແຍກຊິ້ນສ່ວນໄດ້ແມ່ນບໍ່? ໄດ້ ໄດ້ ຄ່ອຍແລ້ວເນາະ. ຊື້ບໍ່ ມັນບໍ່ມີຊື້ແຍກ ປະຕູນ້ອງບໍ່ມີແຍກເລີຍ. ໄປດີແທ້ ໄປກັບໄອ້ກົບນີ້ແຫຼະ. ເພາະວ່າມັນຄິດວ່າເຮົາໄປຜູ້ດຽວ. ເອີ ມັນຄິດວ່າປ່ວງຕິ ມັນຄິດວ່າອ້າຍມັນປ່ວງ. ມາກັບຫ້ອງນອນເລີຍ ປ່ອຍມັນມີຄືນຜູ້ດຽວ. Ladies and gentlemen, today we have ອ້າຍ Bobby Master Chef from Lao ຜູ້ພິຊິດທຸກພູຜາໃນປະເທດລາວ. ໂອ້ ພາກໃຫ້ສຽງພາສາໄທໂດຍ ພີເອ ເຈມ. ກໍຈອມສະແນມສະນອງສະແນມປຣາຈະບອບປີ້ ແມ່ນບໍ່? ກະຫຼ່ຳໃສ່ ກະຫຼ່ຳສີ ໂອ້ ຄັກເລີຍ. ຫອມໆ ເຮົາເປັນໝາກກະຢ່າງກະຢ່າງເນາະ. ເອີ ຊິໄປນອນ ບໍ່ ນັ່ງນີ້ກໍໄດ້ ເພາະວ່ານ້ອງຊິພາໄປນອນ. ໂອ້ຍ ຂາດສ່ວນນີ້ນະ ຄືເວົ້າຫຼາຍ. ທີ່ນີ້ຄັບ ລອງເທສ ຊີມເບິ່ງ. ໂອ້ໂຫ ໂອ້ ເຂົ້າຈາວນະ. ແຊບ ມັນກໍບໍ່ So good. Very good. ຫອມແຊບ Master Chef. ຕອນນີ້ 2 ໂມງ 44 ນະ ເຂົ້າມານອນແລ້ວ. ໂອ້ໂຫ ນອນກ່ອນເນາະທຸກຄົນ 5 ໂມງເຄິ່ງຕື່ນ. ໂອ້ໂຫ Good morning ນະທຸກຄົນ ສະບາຍດີຕອນເຊົ້າ. ຕອນນີ້ 6 ໂມງປາຍ 11 ຈະພາທຸກຄົນເບິ່ງວິວ. ຫ້າ ສີ່ ສາມ ສອງ ໜຶ່ງ ວ້າວ ໂຄດງາມ. ສວຍ ເບິ່ງ ໂຄດງາມ. ໂອ້ ສວຍ ງາມຄັກ. ມື້ນີ້ກໍຮູ້ສຶກວ່າທະເລໝອກບໍ່ຫຼາຍເນາະ ມີໜ້ອຍດຽວ ມີແຕ່ສ່ຳນັ້ນ ຖ້າຫຼາຍມັນຕ້ອງແມ່ນທຶບເລີຍ. ຖ້າອາບນ້ຳນີ້ ອາບນ້ຳຮຽບຮ້ອຍເນາະທຸກຄົນ ເສື້ອສີສົ້ມຄືເກົ່າ ຕົວໃໝ່ເນາະ. ໝອກຕອນນີ້ກໍຍັງມາເລື້ອຍໆ ມາແຕ່ພຸ້ນ ໄຫຼມາເລື້ອຍໆ. ອັນນີ້ເປັນມຸມນີ້ ສວຍ ສວຍ. ໃສ່ນຳກັນນີ້ແຫຼະ ໂຊດາໝາກນາວ ບໍ່ ໃສ່ຊ່ອງສີຟ້າເອົາເລີຍ. ອ້າຍໂຕໂສ້ອ້າຍແຫຼະວະ ໂຕຢາກດື້ເດີ້ ແກ້ແຫ້ງເນາະ. ໂອ້ so good. ທຸກຄົນ ຕອນນີ້ກະ 9 ໂມງເນາະ ໄລ່ເປັນ 9 ໂມງເລີຍ ເຮົາຊິອອກໄປກັບເນາະ ໄປ ຊິໄປກິນກ້ອຍປາແຊບໆ ວ່າຊັ້ນ ດັງໆ ຢູ່ເມືອງສັງທອງເນາະ. Let's go. ຮອດເມືອງສັງທອງແລ້ວເນາະທຸກຄົນ ມາແວະກິນເຂົ້າເຊົ້າສວຍຢູ່ນີ້ ລາບ ມີອຽນເດ້ ໂອ້ໂຫ ຖົງເທົ່າໃດເນາະ. ເປັນໃດ bro ເມື່ອຍຕິ? ຫຼັບສຸດທາງ. ອ້າຍກໍຫຼັບຄືກັນ. ກ້ອຍປາ ແກງອຽນ ທອດປາ. ເຮີ້ຍ ມັນອອກຢູ່ບໍ່? ຜັດບໍ່? ຜັດເຜັດ ຜັດເຜັດ.